ໜັກຫຼາຍ. ສະບາຍດີພໍ່ແມ່ພີ່ນ້ອງ, ເຄີຍສົງໄສບໍ່ວ່ານ້ຳຢາຊັກເຄື່ອງເຂົາມີສ່ວນປະສົມອີ່ຫຍັງແດ່? ຖ້າເຈົ້າຮູ້ແລ້ວ ເຈົ້າເອງກໍສາມາດເຮັດໄດ້ ໂດຍທີ່ເຮົາບໍ່ຕ້ອງຊື້ແພງອີກຕໍ່ໄປ. ໄປ ເຮົາໄປເບິ່ງນຳກັນວ່າມີສ່ວນປະສົມຫຍັງແດ່. ທຳອິດແມ່ນເອົາ N70 ຂຶ້ນມາກ່ອນ ແລ້ວເທລົງໃສ່ຄຸ. ຂັ້ນຕອນທີສອງແມ່ນເອົາ NP9 ລົງໃສ່ ເປັນສານກຳຈັດຄາບມັນໄດ້ດີ. ຂັ້ນຕອນທີສາມ ເອົາແລັບ 60% ລົງໃສ່ ແລ້ວຄົນທັງສາມຢ່າງໃຫ້ເຂົ້າເປັນເນື້ອດຽວກັນຈົນລະອຽດ. ຂັ້ນຕອນທີສີ່ແມ່ນຕື່ມກິ່ນນ້ຳຫອມສະອາດລົງໃສ່ ຕາມດ້ວຍນ້ຳສະອາດທີ່ເຮົາກຽມໄວ້ໃສ່ໜ້ອຍໜຶ່ງ ແລ້ວຄົນໃຫ້ເຂົ້າກັນ. ໃຊ້ເວລາໜ້ອຍໜຶ່ງ ຄົນໄປເລື້ອຍໆ ຈົນກວ່າມັນຊິເປັນເນື້ອດຽວກັນ ແລ້ວຕື່ມນ້ຳໃສ່ເທື່ອລະໜ້ອຍ. ຄົນໄປເລື້ອຍໆ ຕື່ມນ້ຳໃສ່ເທື່ອລະໜ້ອຍ ຈົນກວ່າຄົບ 10 ລິດ. ຂັ້ນຕອນຕໍ່ໄປ ນຳເອົາຜົງຂຸ້ນລົງໃສ່. ຜົງຂຸ້ນນີ້ຈະເຮັດໃຫ້ນ້ຳຢາເຮົາໜຽວຂຸ້ນຂຶ້ນກວ່າເກົ່າ. ຂັ້ນຕອນນີ້ເຮົາຊິໃຊ້ເວລາຄົນໄປເລື້ອຍໆເດີ, ຄົນໄປຈົນໃຫ້ມັນເຂົ້າເປັນເນື້ອດຽວກັນ ແລ້ວຕື່ມສານກັນບູດລົງໃສ່, ຕື່ມ OPA ລົງໃສ່, ຕື່ມກົດບັກນາວລົງໃສ່ ແລ້ວຄົນໃຫ້ເຂົ້າກັນ, ຄົນໄປເລື້ອຍໆ ຈົນກວ່າມັນຊິເຂົ້າກັນເປັນເນື້ອດຽວກັນ. ຫຼັງຈາກນັ້ນກໍຖິ້ມປະໄວ້ໃຫ້ຟອງມັນລົງ 7 ຫາ 8 ຊົ່ວໂມງ ແລ້ວກະຕັກໃສ່ກະຕຸກໄວ້ໃຊ້ໄດ້ເລີຍ. ເປັນແນວໃດ? ເບິ່ງຈົບແລ້ວ ຍາກບໍ່ ຫຼືງ່າຍ? ແລ້ວເຮົາມາເບິ່ງການຣີວິວຢູ່ທ້າຍຄລິບນຳກັນ. ສະບາຍດີທຸກຄົນ, ມື້ນີ້ເຮົາຊິມາທົດລອງນ້ຳຢາຊັກຜ້າຂາວທີ່ວ່າເຮົາເຮັດເອງເດີ. ມັນຊິເປັນສີຈັ່ງຊີ້ເດີ, ມັນຊິເປັນສີໃສໆຈັ່ງຊີ້ແຫຼະ, ແຕ່ວ່າເຮົາຊິລອງເບິ່ງ. ດຽວເຮົາຊິລອງກັບເສື້ອ ເສື້ອແບບນີ້ເດ້ນີ້, ນີ້ເສື້ອຂາວໆແບບນີ້ເດ້ນີ້. ເຮົາຊິເອົານ້ຳປາໃສ່ ວ່າມັນຊິອອກບໍ່. ນ້ຳປາຍ່ອງໆໆໆໃສ່ໂລດນີ້. ເອົານ້ຳປາໃສ່, ເອົານ້ຳມັນໝູໃສ່ອີກບາດນີ້. ເອົາ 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 ໝູໃສ່. ມີຫຍັງອີກ? ມິກເຟີດ. ມິກເຟີດ ເອົາໃສ່. ດຽວຊິມາຂີ້ຕົມໃສ່ອີກ ເອົານີ້ ຂີ້ຕົມໃສ່ອີກນີ້. ຍອງໆເດີນີ້ ວ່າມັນຊິອອກບໍ່ນີ້. ເອົາ ເອົາຍອງໃສ່ເລີຍໂລດນີ້. ຍັງບໍ່ພໍອີກ. ໃຫ້ມັນໜຽວໆໂລດນີ້. ເອົາຈົນເບິດ ຫາເຈົ້າ. ເອົາ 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 ບໍ່ພໍອີກ. ເອົາຕື່ມອີກ. ເອົາ ໃຫ້ມັນເບິດນີ້. ເອົາ ນົວຄັກບາດນີ້. ໂອ້ ເອົາແກ້ວ ເອົາແກ້ວອອກມາ. ເອີ ແກ້ວອອກມາ. ນີ້ ເປັນເປື້ອນໆແບບນີ້ເລີຍນີ້. ນີ້ ເປັນເປື້ອນໆແບບນີ້. ໄປລ້າງໂຕເລີຍ. ນີ້ ມາ ດຽວເຮົາຊິມາຕັກນ້ຳຢາເດີ. ນ້ຳຢາເຮົາໃສ່ສ່ຳນີ້ເດີ ໃສ່ສ່ຳນີ້ເດີ. ເຮົາຊິໃສ່ນີ້ ນີ້ ຖອກລົງໃສ່ໂລດນີ້. ນ້ຳຢາຂອງເຮົາ ທຳອິດມັນຊິເປັນໃສໆດອກ. ໂອ້ຍ ນີ້ເຮົາຊິມາຊັກກັນເດີ. ນີ້ ຄລິບດຽວໆເດີນີ້. ຟອງມັນຊິອອກເອງເດີ ແບບນີ້. ວ່າມັນຊິອອກບໍ່ ນ້ຳມັນໝູ. ຄັນຢາກໃຫ້ມັນອອກກໍແຊ່ໄວ້ກໍໄດ້ ແຕ່ວ່າເຮົາບໍ່ແຊ່ເດີ. ບໍ່ແຊ່ ເຮົາຊິຊັກໃສ່ເລີຍນີ້. ນີ້ ວ່າມັນຊິອອກບໍ່? ຟອງນີ້ເຕັມເບິດໂລດ ຟອງນີ້. ທີ່ມັນຊິບໍ່ເປັນຟອງ ແຕ່ວ່າຄັນເຮົາຊັກເຂົ້າແລ້ວມັນຊິເປັນຟອງ. ນີ້ ແບບນີ້ ເຮົາຊັກກ່ອນ. ເດ້ ຂາວບໍ່? ຂາວບໍ່ບາດນີ້? ເຮົາຊິມາລ້າງບາດນີ້. ຖ່າຍແບບດຽວໆແລ້ວນະນີ້. ນີ້ ເອົາ ຂາວບໍ່? ຂາວບໍ່? ນີ້ ເຮົາຊິມາລ້າງນ້ຳນີ້. ຂາວບໍ່? ນີ້ ນີ້ ຂາວບໍ່? ເຫັນແລ້ວບໍ່? ຄັນເຮົາແຊ່ໄວ້ນີ້ ມັນແຮ່ງຊິຂາວເລີຍ ນີ້ ນີ້ ກໍຖືວ່າໂອເຄ. ໂອເຄ ຂາວ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ເຮົາມາໄດ້ເນາະ. ຜູ້ໃດສົນໃຈຕິດຕໍ່ມາໄດ້ເດີ ເຮົາບອກວິທີເຮັດ ແລ້ວກະຄັນໃຜບໍ່ຢາກເຮັດ ແລ້ວເຮົາຊິ ອັນນັ້ນນະ ເຮັດໃຫ້ກໍໄດ້ ເຮົາປະສົມໃຫ້ ແລ້ວເຮົາ ອັນ ຮ່າຍໃສ່ກະປຸກໃຫ້ໄດ້ເດີ. ໂອເຄ.